ນ້ອງໆນັກຮຽນໝົດທຸກຄົນ, ມື້ນີ້ເຮົາມາຮຽນກ່ຽວກັບວິຊາວິທະຍາສາດ ແລະ ສິ່ງແວດລ້ອມເນາະ. ສຳລັບມື້ນີ້ໃຫ້ພວກຫຼານເປີດໄປເບິ່ງໜ້າທີ 19 18 19 ເນາະ, ໜ້າທີ 18 ຫາ 19 ເນາະ. ສຳລັບໜ້າທີ 18 ພວກຫຼານເບິ່ງຫົວຂໍ້ຂໍ້ທີ 2 ເນາະ. ທຸກຄົນອ່ານນຳກັນ ໜຶ່ງ ສອງ ສາມ. ສຳຫຼວດສະພາບແວດລ້ອມນອກຫ້ອງຮຽນ. ສຳລັບມື້ນີ້ຄູຈະພາພວກຫຼານໄປສຳຫຼວດສະພາບແວດລ້ອມນອກຫ້ອງຮຽນ ກໍຄືເດີ່ນໂຮງຮຽນຂອງພວກເຮົາເນາະ. ທຸກຄົນຢາກໄປບໍ່? ຢາກ. ຢາກໄປຍົກມືຂຶ້ນ. ໂອເຄ ສະນັ້ນຢູ່ໃນຕາຕະລາງ ຢູ່ໃນຕາຕະລາງຫັ້ນຈະບອກວ່າສິ່ງທີ່ມີຊີວິດ. ສະນັ້ນເຮົາອອກໄປສຳຫຼວດ ແລ້ວບັນທຶກສິ່ງທີ່ມີຊີວິດໃສ່ຕາຕະລາງເນາະ. ແລ້ວກໍມັນອາໄສຢູ່ໃສ ແລ້ວກໍມັນມາເດີ່ນຫັ້ນເພື່ອຫຍັງ? ພວກຫຼານຈະບັນທຶກໃສ່ຕາຕະລາງ. ພ້ອມແລ້ວບໍ່? ພ້ອມ. ໄປ ເຮົາໄປນຳກັນ. ແຕ່ລະກຸ່ມສຳເລັດແລ້ວບໍ່? ສຳເລັດແລ້ວ. ສຳເລັດແລ້ວໃນການໄປສຳຫຼວດສິ່ງທີ່ມີຊີວິດ. ສະນັ້ນຄູຈະໃຫ້ແຕ່ລະກຸ່ມຂຶ້ນລາຍງານ. ພ້ອມແລ້ວບໍ່? ພ້ອມ. ເປັນແນວໃດນ້ອງໆ ໄປສຳຫຼວດສັດແລ້ວກໍພົບສັດໄດ້ບໍ່? ເອົາ ກຸ່ມໃດຈະລາຍງານກ່ອນເນາະ? ກຸ່ມສອງຂໍລາຍງານກ່ອນ. ເອົາກຸ່ມທີໜຶ່ງກ່ອນເນາະ. ລຸກຂຶ້ນລາຍງານເລີຍ. ເຫັນໂຕຫຍັງແດ່? ເຕົ່າທອງ. ຕໍ່ໄປໂຕຫຍັງ? ແມງກອບ. ມັນມາເຮັດຫຍັງ? ເຕົ່າທອງມັນມາກິນໃບໄມ້, ສ່ວນແມງກອບມັນມາກິນເກສອນ.